Morning ສະບາຍດີ ສະບາຍດີ ມາພົບກັນອີກ ສຸກສັນວັນຄຣິສມາດ. ຂອບຄຸນພະເຈົ້າທີ່ມີໂອກາດ. ມື້ນີ້ເປັນມື້ທັງທົ່ວໂລກສະເຫຼີມສະຫຼອງວັນຄຣິສມາດ ໂດຍສະເພາະຂອງປະເທດອາເມລິກາ ເຂົາກໍສະເຫຼີມສະຫຼອງວັນຄຣິສມາດ. ປະເທດລາວເຮົາກໍສະເຫຼີມສະຫຼອງມາເມື່ອວານນີ້ ຢ່າງຄຶກຄັກຊັ້ນຊະ. ຂອບຄຸນພະເຈົ້າ ຫວັງວ່າທຸກຢ່າງປີນີ້ເປັນໄປຕາມພະປະສົງຂອງພະເຈົ້າ. ສະນັ້ນ ທຸກມື້ນີ້ກໍທາງຄຣິສຕະຈັກຂອງເຮົາກໍມີໂອກາດບໍ່ໄດ້ສະເຫຼີມສະຫຼອງຄຶກຄື້ນ ແຕ່ມື້ນີ້ກໍດີໃຈທີ່ໄດ້ເຂົ້າມາໃນພະວິຫານຂອງພະເຈົ້າ. ຂອບຄຸນພະເຈົ້າສຳລັບເຊົ້າວັນນີ້ ທີ່ຍັງມີໂອກາດຕື່ນຂຶ້ນມາ ເຂົ້າມາໃນພະວິຫານ. ຫຼາຍຄົນບໍ່ມີໂອກາດ ແຕ່ບາງຄົນກໍໝົດໂອກາດສະເຫຼີມສະຫຼອງວັນຄືນ ວັນຄ້າຍວັນປະສູດຂອງອົງພະເຢຊູຄຣິດ. ເປັນຈັ່ງໃດ ມື້ຄືນນີ້ກໍ ມື້ນີ້ກໍວານ ມື້ຄືນນີ້ ວານນີ້ ກໍເປີດຂອງຂວັນກັນອຶກກະທຶກນຶກນອງຢູ່ ຜູ້ກໍໄດ້ ຜູ້ ຫຼາຍຄົນກໍໄດ້ ບາງຄົນກໍບໍ່ໄດ້ນະ. ເພາະວ່າຜູ້ທີ່ເຊື່ອໃນພະເຈົ້າ ຜູ້ທີ່ໄປໂບດໄປວິຫານກໍໄດ້ຈັດກຽມຂອງຂວັນໃຫ້ກັນ ໂດຍສະເພາະລູກເຕົ້າ ລູກເມຍ ລູກຜົວ. ຂອບຄຸນພະເຈົ້າ. ແຕ່ວ່າພວກເຮົາຄືກັນ ເຖິງວ່າມື້ນີ້ກໍຜູ້ຂ້າເຂົ້າມາໃນພະວິຫານຂອງພະເຈົ້າ ກໍໄດ້ນຳຂອງຂວັນເຂົ້າມາຄືກັນໃນມື້ນີ້ໄດ໋ ນຳຂອງຂວັນເຂົ້າມາມອບໃຫ້ກັບພີ່ກັບນ້ອງ. ຖ້າຜູ້ໃດບໍ່ໄດ້ເບິ່ງລາຍການຖ່າຍທອດສົດ ຫຼືວ່າບໍ່ໄດ້ມາໃນພະວິຫານ ກໍແລ້ວແຕ່ ບໍ່ໄດ້ໄປນຳພະວິຫານ ກໍບໍ່ໄດ້ຂອງຂວັນມື້ນີ້. ແຕ່ຈັ່ງໃດກໍຕາມ ແຕ່ຂໍໃຫ້ຕິດຕາມລາຍການຖ່າຍທອດສົດຈາກຄຣິສຕະຈັກພວກເຮົາ. ສະນັ້ນ ຜູ້ຂ້າຈຶ່ງໄດ້ ມື້ນີ້ຈະນຳເອົາຂອງຂວັນມາໃຫ້ພີ່ນ້ອງ. ເຖິງວ່າຖ້າພີ່ນ້ອງຍັງບໍ່ທັນໄດ້ຮັບຂອງຂວັນຊິ້ນນີ້ ກໍຕຽມໃຈເປີດຮັບເອົາຂອງຂວັນມື້ນີ້. ຂອງຂວັນນີ້ມາຈາກພະເຈົ້າ ບໍ່ໄດ້ມາຈາກຕະຫຼາດຕະຫຼີຫຍັງ ບໍ່ແມ່ນມາຈາກຕະຫຼາດ ບໍ່ແມ່ນມາຈາກຕົ້ນໄມ້ຕົ້ນຕອກ. ບາງຄົນເຂົາກໍເອົາດອກໄມ້ໃຫ້ກັນ. ຂອບຄຸນພະເຈົ້າ. ແຕ່ຢ່າງໃດກໍຕາມ ແຕ່ຂອງຂວັນທີ່ມາຈາກພະເຈົ້າມື້ນີ້ຈະນຳມາໃຫ້ພີ່ນ້ອງ. ສະນັ້ນ ທຸກສິ່ງທຸກຢ່າງເປັນຂອງຂວັນທີ່ມາຈາກພະເຈົ້າ. ຂອງຂວັນທີ່ມາຈາກພະເຈົ້ານີ້ກໍເປັນສິ່ງທີ່ປະເສີດ. ສະນັ້ນ ຈັ່ງວ່າພີ່ນ້ອງທີ່ກໍ ຂອງຂວັນສຳລັບຄອບຄົວໃຫ້ກັນມື້ນີ້ກໍ ຫຼາຍຄົນກໍໄປຊື້ເພັດເດ້ເວີຍ ຊື້ຄຳ ຊື້ສ້ອຍ ຊື້ແຫວນ ຊື້ຫຼາຍຢ່າງໃຫ້ລູກໃຫ້ເມຍ ໃຫ້ລູກໃຫ້ຜົວ. ແຕ່ຢ່າລືມເອົາໝາກຫົວໃຈໃຫ້ກັນແລ້ວກໍແລ້ວກັນ. ອັນນັ້ນຄືຂອງຂວັນທີ່ມາຈາກຈິດໃຈ. ຈະເປັນເງິນເປັນຄຳເປັນຫຍັງກໍແລ້ວແຕ່ ແຕ່ກໍບໍ່ທໍ່ໝາກຫົວໃຈທີ່ມີຄວາມຮັກຊຶ່ງກັນແລະກັນ. ຂອບຄຸນພະເຈົ້າ. ແຕ່ມື້ນີ້ ຈະນຳເອົາພະວັດຈະນະຂອງພະເຈົ້າມາຝາກມາຕ້ອນພີ່ນ້ອງ. ຜູ້ຂ້າຈຶ່ງໃສ່ຫົວເລື່ອງວ່າ ຂອງຂວັນຈາກພະເຈົ້າ. ຂອງຂວັນຈາກພະເຈົ້າມີຫຼາຍຢ່າງ ທີ່ເປັນຂອງຂວັນທີ່ອັນຕະຫຼອດໄປເປັນນິດ ຄືຄວາມຮັກທີ່ມາຈາກພະເຈົ້າ. ເພາະວ່າພະເຈົ້າເປັນຄວາມຮັກ. ສາມສິ່ງທີ່ໃນຈາກນຳ ສາມຄຳເວົ້ານີ້ ພະເຈົ້າເປັນຄວາມຮັກ. ອັນນີ້ເປັນຂອງຂວັນທີ່ມາຈາກພະເຈົ້າ. ສະນັ້ນພະເຈົ້າຈຶ່ງໄດ້ປະທານພະບຸດຂອງພະເຈົ້າລົງມາສູ່ໂລກນີ້ ເພື່ອມະນຸດທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະເຈົ້າຈະພົ້ນ. ຂອບຄຸນພະເຈົ້າສຳລັບ ດັ່ງນັ້ນ ພີ່ນ້ອງມີພະຄຳພີກໍເປີດມາອ່ານນຳກັນມື້ນີ້. ຍັງວ່າໃນພະຄຳພີໂຢຮັນບົດທີ 3 ຂໍ້ທີ 16 17 ອັນນີ້ຄືສິ່ງທີ່ວ່າພະເຈົ້າ ສະນັ້ນຈຶ່ງວ່າຈະມອບໃຫ້ເຮົາ ໃຫ້ມະນຸດ ເພື່ອມະນຸດທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນຂອງຂວັນເຫຼົ່ານີ້ ຂອງຂວັນສິ່ງນີ້ ຈະມີໂອກາດລອດພົ້ນໄດ້. ຂອບຄຸນພະເຈົ້າ. ຈະໃນຂໍ້ທີ 16 17 ຈຶ່ງວ່າ ເພາະວ່າພະເຈົ້າຊົງຮັກໂລກ ຈົນໄດ້ປະທານພະບຸດອົງດຽວຂອງພະອົງ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ເພາະວ່າພະເຈົ້າໄດ້ຊົງໃຊ້ບຸດມະນຸດຂອງພະອົງເຂົ້າມາໃນໂລກ ບໍ່ແມ່ນຈະຕັດສິນລົງໂທດມະນຸດໂລກ ແຕ່ເພື່ອມະນຸດໂລກຈະພົ້ນດ້ວຍພະບຸດນັ້ນ. ໂມທະນາສາທຸ ຂອບຄຸນສຳລັບທຸກສິ່ງ ສັນລະເສີນ ແລະ ຂອບຄຸນພະນາມພະອົງ ຂອບຄຸນໃນພະວັດຈະນະນີ້ ທີ່ບົ່ງບອກໃຫ້ໝູ່ຂ້ານ້ອຍວ່າ ພະອົງຊົງເຂົ້າມາໃນໂລກ ເພື່ອໄຖ່ບາບຂອງໝູ່ຂ້ານ້ອຍ ເພື່ອເປັນຂອງຂວັນອັນລ້ຳຄ່າ ທີ່ພະອົງຊົງຈັດຕຽມໄວ້ໃຫ້ໝູ່ຂ້ານ້ອຍທັງຫຼາຍ ໃຫ້ພວກມະນຸດທັງໂລກ ຜູ້ທີ່ເປັນຄົນບາບ ທີ່ຂາດຈາກພະລັດສະໝີຂອງພະເຈົ້າ. ແຕ່ວັນນີ້ເປັນວັນທີ່ 2000 ກວ່າປີມາແລ້ວ ທີ່ພະອົງສະເດັດເຂົ້າມາໃນແຜ່ນດິນໂລກ ເພື່ອໄຖ່ເອົາຄວາມຜິດຄວາມບາບຂອງມະນຸດທຸກຄົນ ຜູ້ທີ່ເຊື່ອ ແລະ ອະໄພບາບກັບທຸກໆຄົນ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າສຳລັບທຸກຢ່າງ ພີ່ນ້ອງ. ອັນນີ້ຄືຈຶ່ງວ່າເປັນຂອງຂວັນທີ່ມາຈາກພະເຈົ້າ ຄືອົງພະເຢຊູຄຣິດ. ສະນັ້ນຈຶ່ງວ່າໝູ່ເຮົາກໍໃຫ້ຂອງຂວັນກັນ ແຕ່ພະເຈົ້າໃຫ້ຂອງຂວັນກັບພວກເຮົາ ເປັນຊິ້ນໃຫຍ່ໆ ໃຫ້ທຸກຄົນ. ວ່າໃຫ້ແຕ່ຜູ້ມາໂບດບໍ? ບໍ່ແມ່ນ ໃຫ້ເບິດທຸກຄົນພີ່ນ້ອງ. ໃຫ້ທຸກຄົນ ໃຫ້ທຸກໃຜກໍແລ້ວແຕ່ ທຸກຊາດ ທຸກທີ່ຢູ່ໃນໂລກນີ້ ພະເຈົ້າເຂົ້າມາໃນໂລກນີ້ເພື່ອເປັນຂອງຂວັນໃຫ້ພີ່ນ້ອງ. ໃນຂໍ້ທີ 16 ຈຶ່ງວ່າ ພະບຸດອົງດຽວຂອງພະເຈົ້າ ຄືອົງພະເຢຊູຄຣິດ ພະອົງໄດ້ຊົງໃຊ້ເຂົ້າມາໃນໂລກນີ້ ເພື່ອ ເພາະວ່າ ເພື່ອທຸກຄົນທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ຈິບຫາຍ ແຕ່ມີຊີວິດອັນຕະຫຼອດໄປເປັນນິດ. ເອເມນ. ຂອບຄຸນພະເຈົ້າ. ດຽວນີ້ພວກເຮົານີ້ຕົກຢູ່ໃນ ຈຶ່ງເປັນຄົນຜິດຄົນບາບ ມີຊີວິດ ໄດ້ຊີວິດອັນຕະຫຼອດໄປເປັນນິດ ຄືໄດ້ຊີວິດທີ່ມີຄວາມບາບ ຖ້າບໍ່ເຊື່ອພະເຈົ້າກໍຕະຫຼອດໄປເປັນນິດ ພີ່ນ້ອງ. ສະນັ້ນຈຶ່ງວ່າ ເມື່ອເວລາອົງພະເຈົ້າເຫັນສິ່ງເຫຼົ່ານີ້ເກີດຂຶ້ນໃນມະນຸດໂລກ ໃນເມື່ອພະອົງສ້າງມະນຸດຂຶ້ນມາແລ້ວ ພະອົງຈຶ່ງໄດ້ປະທານພະບຸດຂອງພະອົງ ຄືອົງພະເຢຊູຄຣິດເຂົ້າມາໃນໂລກ ເພື່ອເປັນຄ່າໄຖ່ເອົາຄວາມຜິດຄວາມບາບຂອງໝູ່ເຮົາ ທີ່ກຳລັງປະເຊີນຢູ່ ຫາທາງອອກບໍ່ໄດ້. ສິ່ງເຫຼົ່ານີ້ພວກເຮົາຫາທາງອອກບໍ່ໄດ້. ສະນັ້ນພະອົງຈຶ່ງເຂົ້າມາໃນໂລກນີ້ ເ ພື່ອໄຖ່ຄວາມຜິດຄວາມບາບຂອງເຮົາ. ດັ່ງໃນພະທຳເອຊາຍາໄດ້ກ່າວໄວ້ວ່າ ໃນບົດທີ 61 ຂໍ້ທີ 1 ເຖິງຂໍ້ທີ 2 ສະນັ້ນຈຶ່ງວ່າ ເພິ່ນວ່າ ພະວິນຍານແຫ່ງອົງຂ້າພະເຈົ້າ ແລະ ພະເຈົ້າສະຖິດຢູ່ເທິງຂ້າພະເຈົ້າ ເພາະວ່າພະຜູ້ເປັນເຈົ້າໄດ້ແຕ່ງຕັ້ງຂ້າພະເຈົ້າໄວ້ໃຫ້ປະກາດຂ່າວປະເສີດແກ່ຄົນຍາກຈົນ. ພະອົງໄດ້ໃຊ້ຂ້າພະເຈົ້າປະກາດອິດສະຫຼະພາບແກ່ບັນດາຊະເລີຍ, ໃຫ້ປະກາດແກ່ຄົນຕາບອດຈະໄດ້ເຫັນຮຸ່ງອີກ, ໃຫ້ປ່ອຍຜູ້ຖືກບີບບັງຄັບໃຫ້ເປັນອິດສະຫຼະ. ເອເມນ. ຂອບຄຸນພະເຈົ້າ. ນີ້ຄືຂ່າວປະເສີດ. ການເຂົ້າມາຂອງອົງພະເຢຊູຄຣິດເຂົ້າມາໃນໂລກນີ້ ແມ່ນເລື່ອງຂ່າວປະເສີດ. ຫຼາຍຄົນບໍ່ທັນໄດ້ປະກາດເລື່ອງຂ່າວປະເສີດນີ້. ບາງເທື່ອເຮົາກໍປະກາດແຕ່ແນວອື່ນ, ປະກາດແຕ່ວ່າຄວາມຮັ່ງຄວາມມີບໍ, ຄວາມຢາກໄດ້ຢາກມີຫຼາຍແນວ. ປະກາດແຕ່ຂ່າວດີວ່າຊັ້ນຊະ. ແຕ່ງງານມື້ນີ້ກໍໄດ້ຂ່າວ ເປັນຂ່າວດີ. ຊື້ລົດໃໝ່ກໍຂ່າວດີ. ແຕ່ວ່າພວກເຮົາຍັງບໍ່ໄດ້ຂ່າວປະເສີດ. ສະນັ້ນຈຶ່ງວ່າ ຂ່າວປະເສີດເປັນຂ່າວເລື່ອງພະເຢຊູຄຣິດ ທີ່ພະອົງຊົງມາບັງເກີດໃນໂລກນີ້. ສະນັ້ນ ຖ້າພີ່ນ້ອງບໍ່ທັນໄດ້ໄດ້ເລື່ອງຂ່າວປະເສີດ, ບໍ່ທັນໄດ້ເຂົ້າໃຈເລື່ອງຂ່າວປະເສີດ, ເຊີນພີ່ນ້ອງຟັງເລື່ອງຂ່າວປະເສີດ, ເປັນເລື່ອງຂອງພະເຢຊູຄຣິດ, ເພາະວ່າພະອົງຊົງເຂົ້າມາໃນໂລກນີ້ ຄືໄດ້ອ່ານໄດ້ເວົ້າຕໍ່ໄປໃນໂຢຮັນບົດທີ 3 ຂໍ້ທີ 16 ຜ່ານມານີ້ວ່າ ພະອົງເຂົ້າມາໃນໂລກນີ້ເພື່ອລ້າງບາບ ວ່າຊັ້ນຊະ. ຫຼາຍຄົນກໍ ພະອົງມາເພື່ອລ້າງບາບ ວ່າຊັ້ນ. ດັ່ງນັ້ນຈຶ່ງວ່າ ພະອົງເຂົ້າມາໃນໂລກນີ້ບໍ່ແມ່ນມາຕັດສິນ ແລະ ລົງໂທດມະນຸດ, ແຕ່ເພື່ອມະນຸດໂລກຈະໄດ້ພົ້ນດ້ວຍພະບຸດນັ້ນ. ເອເມນ. ແຕ່ເຮົາຊິພົ້ນຫຍັງແຫຼະ? ພົ້ນຫຼາຍແນວ. ພົ້ນຫຼາຍແນວ. ແຕ່ມື້ນີ້ບາງເທື່ອເຮົາກໍພົ້ນຄືກັນ. ເວົ້າເລື່ອງມາແຕ່ເບິ່ງກໍຂອງຂວັນວ່າຊັ້ນຊະ. ແຕ່ເຮົາກໍໄດ້ຫຼາຍຢ່າງ. ບາງເທື່ອນີ້ຂອງຂວັນມັນກໍ ເຮົາກໍຮັບຫຼາຍແນວ. ແຕ່ວ່າມັນມີເລື່ອງໜຶ່ງທີ່ໃຫ້ເວົ້າໃຫ້ເຂົ້າໃຈເຖິງເລື່ອງນີ້. ພະອົງເຂົ້າມາໃນໂລກນີ້ເພື່ອປະກາດຄວາມພົ້ນ, ເພື່ອບອກຄວາມພົ້ນ. ສະນັ້ນພະທຳເອຊາຍາຈຶ່ງກ່າວໄວ້ກ່ອນວ່າ ພະອົງໄດ້ຈະເຂົ້າມາໃນໂລກເພື່ອ ທ່ານຈະໄດ້ປະກາດເລື່ອງແກ່ຄົນຍາກຈົນ. ພະອົງໃຊ້ຂ້າພະອົງປະກາດອິດສະຫຼະພາບແກ່ບັນດາຊະເລີຍ, ໃຫ້ປະກາດແກ່ຄົນຕາບອດໃຫ້ເຫັນຮຸ່ງ, ປ່ອຍຜູ້ຖືກບີບບັງຄັບໃຫ້ເປັນອິດສະຫຼະ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະຈັ່ງວ່າ ຜູ້ທີ່ລຳບາກຍາກຈົນຍາກຫຍັງ, ເຮົາຢູ່ໃນໂລກນີ້ມັນຍາກຫຼາຍທີ່ສຸດນະ. ຍາກທຸກແບບ ວ່າຕົກຢູ່ໃນສາມໄພໃຕ້ສາມແຍກ, ຍາກຢູ່ຄວາມຢາກໄດ້, ຍາກຢູ່ຄວາມຢາກຮັ່ງມີ, ຍາກຍ້ອນການເຊື່ອຖື, ຍາກນຳລັດທິການປົກຄອງ, ຍາກນຳເສິກສົງຄາມ ວ່າຊັ້ນຊະ. ສະນັ້ນ ພະທຳຈຶ່ງໄດ້ບອກວ່າ ພະເຈົ້າຈະເຂົ້າມາເພື່ອໃຫ້ໄດ້ຮູ້ຈັກເລື່ອງການຕ່າງໆ ທີ່ເຮົາປະເຊີນຢູ່ໃນທຸກວັນນີ້, ເພື່ອຈະໃຫ້ພວກເຮົາຈະໄດ້ປົດປ່ອຍໃຫ້ເປັນອິດສະຫຼະພາບ. ດັ່ງນັ້ນ ຂອງຂວັນສິ່ງນີ້ ສິ່ງເຫຼົ່ານີ້ນະ ເປັນຂອງຂວັນທີ່ຈະຕ້ອງເຮັດໃຫ້ພວກເຮົາປົດປ່ອຍເຮົາເອງອອກໃຫ້ມີອິດສະຫຼະພາບ. ຂອງຂວັນທີ່ເຮົາຊື້ໃຫ້ກັນນະ ບາງເທື່ອເຮົາກໍຕ້ອງໄດ້ຕັດສິນໃຈໄປກູ້ໄປຢືມເຂົາມາ ເພື່ອມາເອົາມາໃຫ້ກັນນະ ແລ້ວກໍເປັນໜີ້ຕໍ່ໄປນະ. ມັນເປັນຈັ່ງຊັ້ນ. ສະນັ້ນຈັ່ງວ່າ ແຕ່ຂອງຂວັນເຫຼົ່ານີ້ນະ ຂອງຂວັນນີ້ນະ ທີ່ມາຈາກພະເຈົ້າ ບໍ່ໄດ້ເສຍຄ່າຫຍັງທັງນັ້ນນະ ແມ່ນພວກເຮົາໄດ້ລ້າໆນະ ເປັນຂອງຂວັນທີ່ມີລ້ຳຄ່າ. ສະນັ້ນຈຶ່ງວ່າໃນຂໍ້ທີ 1 ຂອງພະທຳເອຊາຍາ ບົດທີ 61 ຈຶ່ງວ່າ ປະກາດຂ່າວປະເສີດຕໍ່ຄົນຍາກຈົນ. ເອເມນ. ຂອບຄຸນພະເຈົ້າ. ຜູ້ຍາກຜູ້ຈົນກໍບໍ່ໄດ້. ຂອງຂວັນທຸກວັນນີ້ ຫຼືໃນມື້ນີ້ ໃນມື້ວານນີ້ ຫຼືວ່າຜ່ານມາ ພີ່ນ້ອງສະເຫຼີມສະຫຼອງວັນຄຣິສມາດ ເປັນວັນທີ່ແຈກຈ່າຍຂອງຂວັນກັນ. ບາງຄົນກໍບໍ່ໄດ້ ບາງຄົນຜູ້ລຳບາກຍາກຈົນໄປໂບດກໍຢາກໄດ້ຂອງຂວັນຫັ້ນນະ. ເອເມນ ຂອບຄຸນພະເຈົ້າ. ບາງເທື່ອກໍຊິໄປໂບດໄປຮັບຂອງຂວັນ ມື້ນີ້ກໍແຕ່ງຊຸດມາງາມໆເລີຍ. ເຄື່ອງບໍ່ມີກໍໄປກູ້ໄປຢືມໝູ່ມານຸ່ງເລີຍບັດນີ້ ສິ້ນໃໝ່ໃສ່ແພດີໄປເລີຍບັດນີ້. ໂອ້ ມັນກໍ ມັນບັງຄັບໃຫ້ສິ່ງເຫຼົ່ານີ້ເກີດຂຶ້ນກັບຜູ້ທີ່ຍາກຈົນ. ສະນັ້ນຈຶ່ງວ່າ ເຮົາຈະເວົ້າເລື່ອງນີ້ນະ ຄືພະທຳເອຊາຍາໄດ້ບອກ ເຮົາຈະບອກ ຈະປະກາດເລື່ອງນີ້ໃຫ້ແກ່ຜູ້ທີ່ຍາກຈົນ. ຜູ້ທີ່ຍາກຈົນບໍ່ຈຳເປັນ ບາງເທື່ອເຮົາຢາກໄດ້ຂອງຂວັນ ໄດ້ແລ້ວໄປກິນກໍມັນກໍໝົດ ເອົາໄປໃຊ້ມັນກໍໝົດອີກນະ. ແຕ່ຢ່າລືມນະ ຖ້າພີ່ນ້ອງຢາກໄດ້ຂອງຂວັນທີ່ໃຊ້ບໍ່ໝົດຈັກເທື່ອ ຄືພະອົງພະເຢຊູຄຣິດ ເຊື່ອໃນພະເຈົ້າ ໃຫ້ຂອບຄຸນພະເຈົ້າສຳລັບຂອງຂວັນອັນນີ້ນະ ເປັນຂອງຂວັນທີ່ຍິ່ງໃຫຍ່. ປະກາດອິດສະຫຼະພາບແກ່ບັນດາຜູ້ເປັນສະເລີຍ. ເຮົາເປັນສະເລີຍຫຍັງລະຄູ່ມື້ນີ້? ຫຼາຍແບບ ສະເລີຍຕໍ່ຄວາມຢາກໄດ້ຫຼາຍຢ່າງ. ເຫັນເພິ່ນຮັ່ງກໍຢາກຮັ່ງນຳເຂົາເຈົ້າ, ເຫັນເພິ່ນມີກໍຢາກມີນຳໝູ່, ເຫັນເພິ່ນມີເຮືອນກໍຢາກມີເຮືອນນຳ. ນີ້ລະຈັ່ງວ່າເຮົາເປັນສະເລີຍທຸກແບບ, ສະເລີຍໃນການງານ, ສະເລີຍໃນເງິນຄຳ, ສະເລີຍໃນຄວາມຮັກ, ເປັນທຸກແນວນະ. ແຕ່ຄວາມຮັກຂອງມະນຸດບໍ່ແມ່ນຄວາມຮັກຂອງພະເຈົ້າ. ພະເຈົ້າເປັນຄວາມຮັກອັນແທ້ຈິງ. ຂອບຄຸນພະເຈົ້າ. ບັນດາສະເລີຍ, ໃຜເປັນບັນດາສະເລີຍ? ທຸກຄົນພວກເຮົາເປັນສະເລີຍຄູ່ມື້ນີ້. ນີ້ແຫຼະເປັນສະເລີຍ, ສະເລີຍຕໍ່ຊັບສິນທຸກຢ່າງ, ເພາະຕັນຫາພາໃຫ້ພວກເຮົາເປັນສະເລີຍ. ສະນັ້ນຈຶ່ງວ່າພະເຈົ້າຈຶ່ງໃຫ້ມາປະກາດເລື່ອງນີ້ໃຫ້ແກ່ກັບທຸກຄົນ, ໃຫ້ປະກາດແກ່ຄົນຕາບອດ. ເຫັນຮຸ່ງຢູ່ບໍ່ລະ? ຄົນທຸກຄົນຍາກ ຄົນລຳບາກຍາກຈົນ, ບາງເທື່ອເຮົາກໍບໍ່ເຫັນເຂົານະ. ທຸກຄົນໃນສະໄໝນີ້ເຫັນຫຍັງລະ? ເຫັນແຕ່ຄົນຮັ່ງ, ແຕ່ຄົນທຸກບໍ່ເຫັນ. ເຂົາບໍ່ມີເຮືອນນອນກໍບໍ່ເຫັນ. ຜູ້ຮັ່ງກໍຂີ່ລົດຄວັນຂີ້ຝຸ່ນຖົມເຮືອນເຂົາໄປແລ້ວກໍແລ້ວກັນ. ເປັນຈັ່ງຊັ້ນ. ສະນັ້ນນະ ໃຜເປັນຄົນຕາບອດ? ຮັ່ງກໍຕາບອດ, ຄົນມີເປັນຄົນຕາບອດ. ແລະ ພວກເຮົາກໍເປັນຄົນຕາບອດທຸກຄົນທີ່ບໍ່ເຫັນເລື່ອງຂອງພະເຈົ້າ, ທີ່ບໍ່ເຫັນພະເຈົ້າ, ທີ່ບໍ່ເຊື່ອພະເຈົ້າ, ເປັນຫູໜວກຕາບອດທຸກຄົນ. ສະນັ້ນຈຶ່ງວ່າ ເອຊາຍາເພິ່ນຈຶ່ງບອກວ່າ ເຮົາຈະມາປະກາດເລື່ອງນີ້ໃຫ້ທຸກຄົນທີ່ເປັນຄົນຕາບອດ ເປັນສະເລີຍທຸກສິ່ງ. ດັ່ງນັ້ນຈຶ່ງວ່າ ເມື່ອໂລກມັນເປັນຈັ່ງຊີ້ນະ, ມະນຸດບໍ່ຮູ້ຈັກພະເຈົ້າ, ມະນຸດລືມພະເຈົ້າໄປ. ພວກເຮົາກໍນັບແຕ່ມື້ເຮົາເກີດຂຶ້ນມາ ເຮົາບໍ່ຈັກພະເຈົ້າເລີຍ. ມີແຕ່ຄວາມປາດຖະໜາຢາກໄດ້ນັ້ນ ຢາກໄດ້ນີ້ ຢາກເປັນນັ້ນ ຢາກເປັນນີ້ ຢາກມີນັ້ນ ຢາກມີນີ້, ແຕ່ເຮົາລືມຊະ ເຮົາລືມເລື່ອງຂອງພະເຈົ້າ. ແທນທີ່ເຮົາຊິມີພະເຈົ້າ ເຮົາໄປຊອກຫາແນວອື່ນ. ເຮົາມີພະເຈົ້າ ເຮົາມີທຸກຢ່າງ ເພາະວ່າພະເຈົ້າເປັນຄວາມຮັກ. ພາສາອັງກິດວ່າ God is love. ໃນສາມຄຳເຫຼົ່ານີ້ນະ ເປັນຂອງຂວັນອັນລ້ຳຄ່າທີ່ມາຈາກພະເຈົ້າ. ພະເຈົ້າເປັນຄວາມຮັກ. ໃນຄວາມເຊື່ອຂອງພວກເຮົາ ໃນທາງສາສະໜາພວກເຮົາ ທີ່ເຄີຍຖືກັນມາ ການທີ່ມີພະເຈົ້າ ເປັນເລື່ອງທີ່ສຳຄັນ. ແຕ່ເຮົາມາລືມຊີວິດອັນເປັນມາແຕ່ມື້ເກີດຂອງພວກເຮົາ ກໍເພາະວ່າພວກເຮົາຢູ່ໃນທີ່ນັ້ນ ເພາະເຫັນແຕ່ສິ່ງນັ້ນ. ພວກ ວກເຮົາບໍ່ເຫັນແນວອື່ນ. ສະນັ້ນເຮົາກໍເລີຍລືມໄປ. ແຕ່ສິ່ງເຫຼົ່ານັ້ນນະ ພະເຈົ້າເປັນຄວາມຮັກ ໃນສາມຄຳນີ້ນະ. ຄວາມຮັກມັນມີອັນໃດແດ່? ມີໜຶ່ງຄືຄວາມເມດຕາສົງສານ. ຄວາມຮັກຂອງພະເຈົ້າກໍມີແນວນັ້ນ. ໜຶ່ງຄືຄວາມເມດຕາ, ຄວາມຮັກໃຄ່. ຖ້າບໍ່ມີຄວາມຮັກ ບໍ່ມີໂຕນີ້ນະ. ລັງກຽດຊັງ ຄຽດຊັງກັນ ບໍ່ມີເລີຍຄວາມຮັກ. ບໍ່ມີຄວາມເມດຕາ ຂ້າກັນມື້ໃດກໍຂ້າ. ເພາະບໍ່ມີຄວາມຮັກເດ້. ມັນບໍ່ມີການເມດຕາເດ້. ໃຜຢາກຕາຍກໍຕາຍເດ້. ໃຜຢາກທຸກກໍທຸກ. ຂ້ອຍມີຜູ້ດຽວພໍ. ອາເມນ. ຂອບຄຸນພະເຈົ້າ. ແຕ່ກໍເລີຍສິ່ງເຫຼົ່ານັ້ນບໍ່ເກີດຂຶ້ນກັບຄົນທີ່ຍາກຈົນ ຫຼືວ່າຜູ້ທີ່ດ້ອຍກວ່າ. ຊີວິດຂອງຄົນໃນໂລກນີ້ກໍໄດ້ຖືກຢຽບຢ່ຳ. ທີ່ເບິ່ງຄວາມໃນຊີວິດຂອງທຸກຄົນທີ່ດ້ອຍກວ່າ. ເພາະວ່າເຮົາບໍ່ມີຄວາມຮັກເດ້. ຄັນບໍ່ມີຄວາມຮັກ ກໍບໍ່ມີຄວາມເມດຕາ, ບໍ່ມີຄວາມສົງສານ, ຄືການປາດຖະໜາຢາກໃຫ້ຄົນອື່ນມີຄວາມສຸກ. ອາເມນ. ຂອບຄຸນພະເຈົ້າ. ບາງເທື່ອຄົນໜຶ່ງໄປຮັກ ໄປຫຼົງຮັກຜູ້ສາວ ເຂົາຢາກມີຄວາມສຸກ ແຕ່ເກີດຜູ້ທີ່ເຂົາຮັກບໍ່ຮັກຕອບນະ ມັນກໍເປັນທຸກອີກນະ. ເຮົາປາດຖະໜາຢາກໃຫ້ຄົນອື່ນມີຄວາມສຸກ ບາດນີ້ເປັນໃດ? ຜູ້ທີ່ຍາກຈົນນະ ບໍ່ມີໄຮ່ມີນາ ບໍ່ມີເຂົ້ານ້ຳຄວາມກິນ ບໍ່ມີເຮືອນຢູ່ ເຮົາກໍຢາກໃຫ້ເຂົາມີເຮືອນຢູ່. ຝົນຕົກຮຳ ເຮົາກໍບໍ່ຢາກໃຫ້ຝົນຕົກຮຳເຂົາ ເພາະເຮົາຢູ່ເຮືອນໃຫຍ່ແລ້ວ. ສິ່ງເຫຼົ່ານີ້ມັນເກີດມາຈາກຄວາມຮັກ. ຄວາມຮັກນີ້ມາຈາກພະເຈົ້າ. ໃນ 1 ໂຢຮັນ ບົດທີ 4 ຂໍ້ 7 ຂໍ້ 8 ຂໍ້ 9 ພະເຈົ້າເປັນຄວາມຮັກ. ຖ້າຜູ້ທີ່ໃດທີ່ມີຄວາມຮັກກໍມາຈາກພະເຈົ້າ. ຖ້າຜູ້ບໍ່ມີຄວາມຮັກ ບໍ່ໄດ້ມາຈາກພະເຈົ້າ ກໍບໍ່ມີຄວາມຮັກ. ແຕ່ສິ່ງສຳຄັນຄືວ່າພະເຈົ້າຮັກເຮົາ ແຕ່ພວກເຮົາບໍ່ໄດ້ຮັກພະເຈົ້າ. ຄືກັນກັບຂອງຂວັນ ບາງເທື່ອເຮົາເອົາໃຫ້ກັນເອງນະ ເອົາແຕ່ຂອງຂວັນຈາກພະເຈົ້າ ຍາມໃດກໍຢາກໄດ້ແຕ່ນຳພະເຈົ້າ ແຕ່ເຮົາລືມມອບຂອງຂວັນເຮົາໃຫ້ກັບພະເຈົ້າ. ຍາມໃດ ໂອ້ ພະເຈົ້າເອີຍ ປະທານອັນນັ້ນໃຫ້ຂ້ານ້ອຍແດ່ ປະທານອັນນີ້ໃຫ້ຂ້ານ້ອຍແດ່. ຢາກໄດ້ເຮືອນ ຢາກໄດ້ວີໂກ້ ຢາກໄດ້ລົດຂີ່ ຢາກໄດ້ລົດໄຖ. ຂໍໃຫ້ພະເຈົ້າປະທານໃຫ້ຂ້ານ້ອຍແດ່ ແຕ່ຕົວເອງກໍບໍ່ໄດ້ມອບຂອງຂວັນໃຫ້ພະເຈົ້າ. ສະນັ້ນ ຈັ່ງວັນນີ້ນະ ໃນຄຣິສມາດປີນີ້ນະ ຢາກຖາມວ່າພີ່ນ້ອງຈະໄປໃນງານວັນຄຣິສມາດແຕ່ລະບ່ອນນັ້ນນະ ພີ່ນ້ອງໄດ້ມອບໂຕໃຫ້ພະເຈົ້າຫຼືຍັງ? ເປັນຂອງຂວັນໃຫ້ກັບພະເຈົ້າ ຫຼືພຽງແຕ່ໄປຮັບເອົາຂອງຂວັນແລ້ວມາບໍ? ຫຼາຍບ່ອນຂອງຂວັນແກ່ໃສ່ລົດໄປຢາຍກັນ ຜູ້ໄດ້ຮັບກໍແກ່ໃສ່ລົດເມືອອີກ ແຕ່ໂຕເອງບໍ່ໄດ້ມອບໂຕເອງໃຫ້ກັບພະເຈົ້າ ພຽງແຕ່ໄປຮັບຂອງຂວັນຈາກພະເຈົ້າ. ນີ້ແຫຼະພີ່ນ້ອງ ໃນພະຄຳພີບອກວ່າ ເຮົາບໍ່ໄດ້ຮັກພະເຈົ້າ ແຕ່ພະເຈົ້າຮັກເຮົາ. ອາເມນ ຂອບຄຸນພະເຈົ້າ. ມະນຸດບໍ່ໄດ້ຮັກພະເຈົ້າ ແຕ່ພະເຈົ້າຮັກມະນຸດທຸກຄົນ. ຂອບຄຸນພະເຈົ້າ. ເພາະວ່າມະນຸດມັນເກີດຂຶ້ນມາໃນໂລກ ມັນບໍ່ມີຄວາມເມດຕາ ບໍ່ມີຄວາມຮັກ ບໍ່ຮູ້ຈັກ ຄວາມຮັກມັນມາຈາກພະເຈົ້າ. ແຕ່ເຮົາບໍ່ມີຄວາມຮັກບາດນີ້ ເພາະວ່າເຮົາບໍ່ໄດ້ເຊື່ອພະເຈົ້າ ບໍ່ໄດ້ຮູ້ຈັກພະເຈົ້າ ກໍເລີຍບໍ່ມີຄວາມຮັກ. ສະນັ້ນຄວາມຮັກຈຶ່ງບໍ່ໄດ້ຢູ່ໃນເຮົາ. ຖ້າພີ່ນ້ອງບໍ່ຮູ້ຈັກພະເຈົ້າ ເຊື່ອພະເຈົ້າມື້ນີ້ນະ ເອົາຄວາມຮັກຈາກພະເຈົ້າມາຢູ່ກັບເຮົານະ ແລະພະເຈົ້າຈະເຮັດໃຫ້ເຮົາມີຄວາມເມດຕາສົງສານ ມີຄວາມອີ່ຕົນສົງສານເອັນດູຄົນອື່ນ. ຄວາມຮັກທີ່ກ່າວເຖິງນີ້ແລ້ວ ບໍ່ແມ່ນເຮົາຮັກທັງຫຼາຍໄດ້ຮັກພະເຈົ້າ, ແຕ່ພະ ະເຈົ້າໄດ້ຮັກພວກເຮົາ ແລະ ໄດ້ຊົງໃຊ້ພະບຸດຂອງພະອົງມາເພື່ອເປັນທາງຍົກຜິດບາບຂອງພວກເຮົາ. ເອເມນ. ຂອບຄຸນພະເຈົ້າ. ພະອົງເຂົ້າມາໃນໂລກນີ້ບໍ່ແມ່ນເພື່ອຈະຕັດສິນລົງໂທດໃຜໃນຂໍ້ທີ 27 ພະທຳໂຢຮັນບົດທີ 3 ຂໍ້ 27 ແມ່ນມາເພື່ອໃຫ້ທຸກຄົນໄດ້ພົ້ນ. ເອເມນ. ຂອບຄຸນພະເຈົ້າ. ສະນັ້ນ ຖ້າເຮົາບໍ່ມີຄວາມຮັກ ດ້ວຍຂໍ້ນີ້ແຫຼະ ຄວາມຮັກຂອງພະເຈົ້າສຳເລັດສຳລັບເຮົາທັງຫຼາຍໄດ້ປາກົດແຈ້ງ ຄືພະເຈົ້າໄດ້ຊົງໃຊ້ພະບຸດຂອງພະອົງເຂົ້າມາໃນໂລກ ເພື່ອເຮົາທັງຫຼາຍຈະໄດ້ມີຊີວິດດ້ວຍພະບຸດນັ້ນ. ເອເມນ. ຂອບຄຸນພະເຈົ້າ. ໃນຂໍ້ທີ 9 ທຳ 1 ໂຢຮັນບົດທີ 4 ພີ່ນ້ອງ ທີ່ຄວາມຮັກມັນມີຫຍັງລະບາດນີ້? ມີຄວາມເມດຕາສົງສານ ມີຫຼາຍແນວນະ. ປາດຖະໜາຢາກໃຫ້ຄົນອື່ນມີຄວາມສຸກ ຄວາມຈະເລີນ. ໃນກາລາເຕຍບົດທີ 5 ຂໍ້ທີ 22. ຂອບຄຸນພະເຈົ້າ. ໃນຄວາມຮັກມີຫຍັງອີກ? ມັນມີຄວາມກະລຸນາບາດນີ້ ຄວາມສົງສານບາດນີ້. ໂລກນີ້ບໍ່ມີຄວາມກະລຸນາສົງສານກັນນະ. ເຜີໆຂໍກິນກໍບໍ່ຢາກໃຫ້ກິນຊ້ຳ. ກໍພຽງແຕ່ວ່າຊິໃຫ້ຂອງຂວັນ. ເຫັນເຂົາອຶດຢາກກໍບໍ່ມີຮອດແນວຊິໃຫ້ເຂົາກິນ. ຕົວເອງມີຄວາມສຸກນະ ແຕ່ຄວາມປາດຖະໜາຢາກໃຫ້ຄົນອື່ນມີຄວາມສຸກມັນບໍ່ມີນະ. ເອເມນ. ຂອບຄຸນພະເຈົ້າ. ແຕ່ພະເຈົ້າໄດ້ມອບອົງພະເຢຊູຄຣິດລົງມາບັງເກີດ ເພື່ອເປັນຄ່າໄຖ່ສິ່ງເຫຼົ່ານັ້ນ ເພື່ອເປັນຂອງຂວັນອັນລ້ຳຄ່າສຳລັບເຮົາທັງຫຼາຍ. ເອເມນ. ຂອບຄຸນພະເຈົ້າ. ຄວາມສົງສານ ຄິດຢາກໃຫ້ຊ່ວຍໃຫ້ຄົນອື່ນພົ້ນທຸກ. ເອເມນ. ຂອບຄຸນພະເຈົ້າ. ຄວາມຮັກຂອງພະເຈົ້າເປັນແນວນີ້ນະ. ຄວາມທຸກຂອງຕົວເອງເປັນແນວໃດນະ? ສາຫັດແມ່ນບໍ່ພີ່ນ້ອງ? ເຈັບປວດມາຕັ້ງໃນຊີວິດນະ. ໃນເມື່ອເຮົາເຫັນສິ່ງເຫຼົ່ານັ້ນນະ ເມື່ອເຮົາເຫັນຄົນອື່ນເຂົາເຈັບປວດ ເຂົາຫຼາຍຢ່າງ ບັນຫາເຂົາປະສົບທຸກວັນນີ້ ເຮົາກໍຢາກໃຫ້ເຂົາພົ້ນທຸກ. ສະນັ້ນຈຶ່ງວ່າ ຖ້າເຮົາບໍ່ມີຄວາມສົງສານ ຈຶ່ງໝາຍຄວາມວ່າເຮົາກໍບໍ່ມີຄວາມຮັກ ບໍ່ມີພະເຈົ້າ. ຢາກໃຫ້ຄົນອື່ນເຂົາພົ້ນທຸກ. ຫຼາຍຄົນເຂົາມາເຊື່ອພະເຢຊູ ຢ້ານເສຍເບິດຈັ່ງຊັ້ນຈັ່ງຊີ້ ເສຍໄປໝົດ ເພິ່ນວ່າ. ເສຍພໍ່ເສຍແມ່ ເສຍແມ່ນຫຍັງ ເສຍຕະກູນ ເສຍເຊື້ອ ເສຍຊາດ ເສຍສາສະໜາ. ເອເມນ. ຂອບຄຸນພະເຈົ້າ. ບໍ່ຢາກມາເຊື່ອພະເຢຊູຄຣິດ ຢ້ານມັນໝົດ ຢ້ານຫຍັງໝົດ? ຢ້ານຄວາມລັງກຽດກຽດຊັງກັນນັ້ນໝົດ. ຢ້ານຄວາມກຽດຄວາມຊັງ ຄວາມຂີ້ດຽດຈັງໄລນີ້ມັນໝົດຈາກເຮົາ ແມ່ນບໍ່? ມາເຊື່ອບໍ່ໄດ້ ເຊື່ອພະເຢຊູຄຣິດບາດນີ້ ຄືວ່າມາເຊື່ອພະເຢຊູຄຣິດແລ້ວມັນຊິທຳລາຍໄປໝົດສິ່ງທີ່ເຮົາມີຢູ່ ບໍ່ແມ່ນ ພີ່ນ້ອງ. ໃນຂໍ້ 17 ບອກວ່າ ເພາະວ່າພະເຈົ້າໄດ້ຊົງໃຊ້ພະບຸດຂອງພະອົງເຂົ້າໃນໂລກ ບໍ່ແມ່ນຈະຕັດສິນລົງໂທດມະນຸດໂລກ ແຕ່ມາເພື່ອມະນຸດໂລກຈະພົ້ນດ້ວຍພະບຸດນັ້ນ. ເອເມນ. ຂອບຄຸນພະເຈົ້າ. ບໍ່ແມ່ນເຮົາຈະສູນເສຍຫຍັງຈັກຢ່າງນະ. ພົມມະວິຫານສີ່ທີ່ເຮົາມີນີ້ ບໍ່ໄດ້ເສຍນະ. ແຕ່ບັນຫາເຮົາບໍ່ມີຊື່ໆ ຄູ່ມື້ນີ້ ບັນຫາໂຕໃຫຍ່ແຫຼະ ເຮົາບໍ່ມີ. ຫຼາຍຄົນ ໂອ້ ພົມມະວິຫານສີ່ມີ ສິນຫ້າມີນີ້ ຢ້ານມັນເສຍໂຕນີ້ ຢ້ານເສຍສິນແປດ ຢ້ານເສຍສິນ 10 ຢ້ານເສຍສິນ 227 ຄັນເຊື່ອພະເຢຊູຄຣິດ ບໍ່ແມ່ນພີ່ນ້ອງ. ການທີ່ອົງພະເຢຊູເຂົ້າມາໃນໂລກນີ້ ພະເຈົ້າຊົງໃຊ້ພະບຸດຂອງພະອົງເຂົ້າມາໃນໂລກ ບໍ່ແມ່ນຈະຕັດສິນລົງໂທດມະນຸດໃນໂລກ, ແຕ່ມາເພື່ອມະນຸດໂລກຈະໄດ້ພົ້ນດ້ວຍພະບຸດນັ້ນ. ເອເມນ. ແລະ ພະຄຳພີບອກ ພະເຢຊູເຂົ້າມາໃນໂລກນີ້ ບໍ່ແມ່ນທຳລາຍພະບັນຍັດທັງນັ້ນ, ແມ່ນເຮັດໃຫ້ດີຂຶ້ນ. ຄືຈັ່ງໃດ? ຖ້າທ່ານມີຄວາມຮັກ ແລະ ພະເຈົ້າເປັນຄວາມຮັກ ແລະ ໃນພົມມະວິຫານສີ່ນັ້ນຈະເຕັມບໍລິບູນ ເພາະທ່ານມີຄວາມຮັກ. ຄັນມີຄວາມຮັກກໍມີຄວາມເມດຕາ. ຮັກໃຄ່ປາດຖະໜາໃຫ້ຄົນອື່ນມີຄວາມສຸກ. ມີແລ້ວບໍ່ຄູ່ມື້? ໃຜທຸກຕາຍກໍທຸກ ເພິ່ນວ່າ. ມີຊັ້ນ ຂ້ອຍມີແລ້ວພໍ ບໍ່ໄດ້ນະ. ເຫັນໝູ່ມີໄປອິດສາບາດນີ້ ຕົວເອງມີ ນັ່ງຂະມຶມຢູ່ບໍ່ບາບ. ເອີ ແມ່ນ ຂອບຄຸນພະເຈົ້າ. ໃນຂໍ້ທີ 2 ຂອງພົມມະວິຫານສີ່ ບໍ່ຕ້ອງຢ້ານເສຍພີ່ນ້ອງ. ດຽວນີ້ພີ່ນ້ອງບໍ່ທັນໄດ້ມີນະ ມາເຊື່ອພະເຈົ້ານະ ພີ່ນ້ອງຈະມີສິ່ງນີ້ ຄືຄວາມສົງສານບາດນີ້. ນີ້ແຫຼະເປັນຂອງຂວັນທີ່ມາຈາກພະເຈົ້າ ຄືອົງພະເຢຊູຄຣິດ. ອົງພະເຢຊູຄຣິດເປັນຄວາມຮັກ. ຖ້າມີພະເຢຊູຄຣິດໃນເຮົາມື້ໃດນະ ພີ່ນ້ອງຈະມີຄວາມຮັກ. ເອເມນ. ຂອບຄຸນພະເຈົ້າ. ຄວາມນັ້ນຮັກນັ້ນແຫຼະເປັນພະເຈົ້າ. ຄວາມຮັກທີ່ມາຈາກພະເຈົ້ານັ້ນແຫຼະ ຈະເຮັດໃຫ້ທຸກຢ່າງເຕີມເຕັມຂຶ້ນ. ຄືຄວາມກະລຸນາສົງສານ, ຄວາມເມດຕາກະລຸນາສົງສານ, ຄິດຢາກໃຫ້ຊ່ວຍຄົນອື່ນພົ້ນທຸກ. ເອເມນ. ປະເສີດທີ່ສຸດເລີຍໂຕນີ້. ຖ້າບໍ່ມີພະເຈົ້າ ເຮັດບໍ່ໄດ້ນະ. ຢາກໃຫ້ຜູ້ອື່ນພົ້ນທຸກ. ຍົກຕົວຢ່າງຄົນທີ່ເຊື່ອພະເຈົ້າ ຢາກໃຫ້ພວກເຮົາພົ້ນທຸກນະ. ຄ່າພຽງ 625 ດອນ ຜູ້ຂ້າເຂົ້າມາປະເທດອັນນີ້ ຈັກເງິນເຂົາເຈົ້າເອົາມາແຕ່ໃສ? ເພາະແຕ່ເກີດມາກໍບໍ່ໄດ້ມາເຮັດພຽງໃຫ້ເຂົາເຈົ້າຢູ່ໃນນີ້ ແຕ່ເຂົາເຈົ້າເສຍເງິນຄ່າຍົນໃຫ້ນະ. ເພາະວ່າເຫັນເຮົາທຸກເຮົາລຳບາກ ຢູ່ບົນແຜ່ນດິນທີ່ເຮົາຢູ່ນະ ເຂົາຢາກໃຫ້ພວກເຮົາພົ້ນທຸກ. ແຕ່ຫຼາຍຄົນເຂົ້າມາຢູ່ໃນອາເມລິການີ້ນະ ພົ້ນແລ້ວບໍ່ທຸກ. ຜູ້ຂ້າຄິດວ່າພີ່ນ້ອງທຸກຄົນພົ້ນເລີຍໃນຄວາມທຸກ ຊັບສິນເງິນທອງຫຍັງກໍແລ້ວແຕ່ ທຸກຄົນພໍພົ້ນຈາກຄວາມທຸກສິ່ງເຫຼົ່ານັ້ນໝົດເລີຍ. ພີ່ນ້ອງຊິເຫັນເຂົາເຈົ້າໂພສອອກແນວບ້ານ ວ່າບ້ານລາວທີ່ອາເມລິກາ ຢູ່ລຸຍຊີອານານະ ເປັນຈັ່ງຊັ້ນ. ມັນຄືຢູ່ບ້ານເຮົາ ມັນບໍ່ຄືນະ. ມີຖະໜົນສົດສວຍງົດງາມ ບໍ່ມີຂີ້ຝຸ່ນ ບ້ານເຮືອນຫຼັງຫຍັງກໍແລ້ວແຕ່ ສະອາດເປັນລະບຽບຮຽບຮ້ອຍນະພີ່ນ້ອງ. ແລ້ວພວກຄົນກໍພົ້ນທຸກເບິດແລ້ວນະ. ແຕ່ຢ່າລືມນະພີ່ນ້ອງ ຍັງຫຼາຍຄົນທີ່ຍັງເປັນຄົນຍາກຈົນຢູ່. ເຖິງແມ່ນວ່າເຂົາເຈົ້າພົ້ນທຸກດ້ວຍຊັບສິນເງິນທອງ ເຂົ້າຂອງເງິນຄຳຫຍັງກໍແລ້ວແຕ່ ເຂົາເຈົ້າພົ້ນອອກຈາກສິ່ງເຫຼົ່ານັ້ນແລ້ວ ແຕ່ເຂົາເຈົ້າຍັງຍາກຈົນໃນຄວາມຮັກ. ຄວາມຮັກຫຍັງ? ຄວາມຮັກກໍຄືພະເຈົ້າ ເພາະພະເຈົ້າເປັນຄວາມຮັກ. ມີຄວາມຮັກມັນມີຫຍັງ? ມີສີ່ຢ່າງ ຄືຜູ້ຂ້າເວົ້າມາ. ໜຶ່ງ ຄືຄວາມເມດຕາ. ສອງ ມີຄວາມກະລຸນາ. ບາດນີ້ ຄວາມເມດຕາໝາຍຄວາມວ່າມີຄວາມຢາກໃຫ້ຜູ້ອື່ນມີຄວາມສຸກ. ເຮົາມີຄວາມສຸກ ເຮົາຢາກໃຫ້ຄົນອື່ນມີຄວາມສຸກ. ມາຢູ່ໃນແຜ່ນດິນຕອນນີ້ແລ້ວນະ ເຮົາພົບກັບຄວາມພົ້ນຈາກທຸກສິ່ງນະ. ເຮົາພົ້ນຈາກທຸກຍາກລຳບາກ ເງິນທອງຂອງໃຊ້ເຮົາກໍມີໝົດ. ມີເຂົ້າກິນ ມີຫຍັງຄົບ ບໍ່ໄດ້ເຮັດນາກໍກິນເຂົ້ານະ. ຜົມກໍບໍ່ຫງອກນະ ຄູ່ມື້ນີ້ ແຕ່ພວກເຮົາຍັງຂາດຢູ່. ຂາດຫຍັງ? ຂາດໃນຄວາມຮັກທີ່ມາຈາກພະເຈົ້າ ຄືເຮົາບໍ່ໄດ້ຮັບພະເຈົ້າ ບໍ່ໄດ້ມີພະເຈົ້າ ແລ້ວກໍເລີຍບໍ່ມີຄວາມຮັກ ບໍ່ໄດ້ຮັບເອົາພະເຈົ້າ. ນັ້ນເປັນພະຜູ້ໂຜດຂອງເຮົາ ມັກໄປເປັນຜູ້ບັງຄັບຈິດໃຈຂອງພວກເຮົາ ໃຫ້ກ້າວເຂົ້າໄປສູ່ຄວາມຮັກ. ໜຶ່ງຄືຄວາມເມດຕາ ຢາກໃຫ້ຄົນອື່ນມີຄວາມສຸກ. ພີ່ນ້ອງມີຫຼືຍັງ? ຫຼືກຳລັງທຸກຄົນດຽວນີ້ ເຖິງວ່າມີຄວາມທຸກ ເຖິງວ່າໝົດພົ້ນຈາກຄວາມລຳບາກຍາກຈົນໃນຊັບສິນ ແຕ່ພີ່ນ້ອງຢ່າລືມນະ ກຳລັງຍັງບໍ່ທັນໄດ້ພົ້ນ. ພວກເຮົາກຳລັງຂ້າຕົວເອງຕາຍຢູ່ເວລານີ້. ເຫັນຄວາມຈະເລີນຮັ່ງມີ ເຫັນຄວາມອຸດົມສົມບູນໃນຊີວິດ ກໍພະຍາຍາມຈະຂ້າຕົວເອງໃຫ້ໜີຈາກສິ່ງເຫຼົ່ານີ້. ເອເມນ. ຂອບຄຸນພະເຈົ້າ. ນອກຈາກພວກເຮົາຈະຮັກຄົນອື່ນແລ້ວ ຍັງຮັກຕົວເອງບໍ່ໝົດ. ຕົວເອງກໍຍັງຮັກບໍ່ໄດ້. ນີ້ຊັ້ນ. ເອເມນ. ຂອບຄຸນພະເຈົ້າ. ມີຄວາມກະລຸນາ ບັດສົງສານ ຄິດຢາກຊ່ວຍໃຫ້ຄົນອື່ນພົ້ນທຸກ. ເອເມນ. ຂອບຄຸນພະເຈົ້າ. ພວກເຮົາພົ້ນທຸກມາພໍແຮງແລ້ວ ແຕ່ເຖິງເວລາແລ້ວທີ່ເຮົາຈະຕ້ອງຢາກໃຫ້ຄົນອື່ນພົ້ນທຸກ. ກັນ ຜູ້ຂ້າທີ່ຮູ້ຈັກເລື່ອງຂອງພະເຈົ້າ ຮູ້ຈັກເລື່ອງຄວາມຮັກ ແຕ່ມື້ນີ້ກໍນຳມາຝາກມາຕ້ອນພີ່ນ້ອງ ເພື່ອໃຫ້ພີ່ນ້ອງໄດ້ຮູ້ຈັກຄວາມຮັກຄືພະເຈົ້າ. ບໍ່ອິດສາບັງບຽດຜູ້ໃດເດ້. ຄວາມກະລຸນາສົງສານ ຄິດຢາກໃຫ້ຊ່ວຍຄົນອື່ນໃຫ້ພົ້ນທຸກ ຜູ້ໃດ. ແຕ່ພີ່ນ້ອງຢ່າລືມນະ ຂ້າໄດ້ບອກວ່າພີ່ນ້ອງຍັງທຸກຢູ່ດຽວນີ້ ເພາະທຸກຍັງທຸກ ບໍ່ມີຄວາມຮັກ. ບາງເທື່ອກໍຄິດມາກໍຄິດຮ້າຍ ຄິດຮ້າຍມາກໍດ່າ ດ່າກໍປວດຫົວໃຈຕົວເອງຢູ່ແຫຼະ. ເປັນຫຍັງຈັ່ງວ່ານັ້ນ? ມັນບໍ່ມີຄວາມຮັກ. ອັນນີ້ຂອບຄຸນພະເຈົ້າ. ມາໃນຂໍ້ທີສາມ ບາດນີ້ ມຸທິຕາ ຄວາມຍິນດີ ເມື່ອເຫັນຄົນອື່ນເຂົາໄດ້ດີ ບໍ່ອິດສາບັງບຽດ. ເອເມນ. ຂອບຄຸນພະເຈົ້າ. ໃນຊີວິດຂອງເຮົາ ເຮົາມີຄວາມຍິນດີຫຼືຍັງ? ຫຼາຍຄົນມີຄວາມຍິນດີຊີວິດທີ່ຢູ່ໃນປະເທດອັນນີ້ນະ. ດີໃຈຫຼາຍທີ່ມີໂອກາດເຂົ້າມາໃນແຜ່ນດິນຕອນນີ້. ມີຄວາມຍິນດີໃນຊີວິດທຸກວັນ, ມີຄວາມຍິນດີໃນອາຫານການກິນ, ມີຄວາມຍິນດີໃນຊັບສົມບັດ, ມີຄວາມຍິນດີໃນການງານທຸກຢ່າງ. ເອເມນ. ຂອບຄຸນ. ຢ່າລືມນະພີ່ນ້ອງ, ເຖິງວ່າເວລານີ້ເຮົາຍິນດີໃນທຸກສິ່ງເຮົາທີ່ມີຢູ່, ແຕ່ຊີວິດຫຼັງຈາກຕາຍໄປນະ ທ່ານມີຄວາມຍິນດີແລ້ວຫຼືຍັງ? ຖ້າບໍ່ເຊື່ອພະເຈົ້າຕົກນະລົກນະ. ດຽວນີ້ພີ່ນ້ອງຢູ່ໃນສະຫວັນເມືອງຄົນນີ້ ເພິ່ນວ່າ. ແຕ່ຢ່າລືມ ຫຼັງຈາກຕາຍໄປນະ ຕົກນະລົກນະ ຂຶ້ນສະຫວັນບໍ່ໄດ້ນະ. ສະນັ້ນໃຫ້ພີ່ນ້ອງຍິນດີໃນສິ່ງທີ່ພີ່ນ້ອງມີ ເໝືອນກັນກັບຜູ້ຂ້າມີຊີວິດທີ່ຢູ່ໃນທຸກວັນນີ້ ຍິນດີທີ່ຕົກຢູ່ໃນແຜ່ນດິນຕອນນີ້ນະ. ຫາຫຍັງຊິປຽບບໍ່ໄດ້ເລີຍນະ. ມີຄວາມຍິນດີ. ແຕ່ຖ້າພີ່ນ້ອງມີຄວາມຮັກເຊິ່ງກັນແລະກັນ ໄດ້ດີມີສຸກ ມີບ່ອນຢູ່ບ່ອນນອນ ຝົນຕົກມາເຮືອນບໍ່ຮົ່ວໃສ່ຫົວ ນ້ຳບໍ່ໄຫຼໃສ່ຫົວ ຍິນດີນະ. ເຫັນພີ່ນ້ອງຢູ່ໃນປະເທດລາວດຽວນີ້ ຄົນຕ່າງປະເທດ ຄົນຢູ່ຝຣັ່ງ ອັງກິດ ອາເມລິກາ ປະເທດໄທ ຈັ່ງໃດກໍແລ້ວແຕ່ ສົ່ງເງິນໄປໃຫ້ພີ່ນ້ອງ ຜູ້ທີ່ບໍ່ມີເຮືອນມີຊານ ບໍ່ມີເຂົ້າ ບໍ່ມີນ້ຳກິນ ກໍປຸກເຮືອນປຸກຊານໃຫ້. ໂອ້ ຂອບຄຸນພະເຈົ້າ ທີ່ພີ່ນ້ອງມີຄວາມຍິນດີ ມີຄວາມເມດຕາສົງສານ ຢາກໃຫ້ຄົນອື່ນເຂົາມີຄວາມສຸກ. ເຮັດໃຫ້ຄົນອື່ນເຂົາເຈົ້າພົ້ນທຸກ. ເອເມນ. ຂອບຄຸນພະເຈົ້າ. ສະນັ້ນຈຶ່ງວ່າເຮົາຈຶ່ງມີຄວາມຍິນດີໃນທຸກສິ່ງເຫຼົ່ານັ້ນ ເມື່ອເຫັນເຂົາເຈົ້າໄດ້ດີ. ຢາກເຫັນແຜ່ນດິນຂອງພວກເຮົາໄດ້ດີ ຄືປະຊາຊົນມີຄວາມສຸກ ເຮົາກໍດີໃຈແລ້ວນະ ບໍ່ໄດ້ອິດສາ ບໍ່ໄດ້ບັງບຽດ. ແຕ່ດຽວນີ້ບໍ່ມີຄວາມອິດສາ ແຕ່ມີຄວາມສົງສານ. ຢາກໃຫ້ເຂົາເຈົ້າພົ້ນທຸກ ຢາກໃຫ້ເຂົາເຈົ້າມີຄວາມສຸກ. ເອເມນ. ຂອບຄຸນພະເຈົ້າ. ເອເມນ. ຂອບຄຸນພະເຈົ້າ. ພະເຈົ້າເປັນຄວາມຮັກ ເພາະວ່າພະເຈົ້າເປັນຄວາມຮັກ. ພະເຈົ້າຮັກໂລກ ຈົນໄດ້ປະທານພະບຸດອົງດຽວຂອງພະອົງເຂົ້າມາໃນໂລກນີ້ ເພື່ອທຸກຄົນທີ່ເຊື່ອຈະໄດ້ພົ້ນ. ຜູ້ບໍ່ເຊື່ອເດ້ ໃນຂໍ້ທີ 18 ຜູ້ບໍ່ເຊື່ອຈະຈິບຫາຍໄດ໋. ເຮົາໄດ້ຂອງຂວັນໄປແລ້ວມື້ນີ້ ມື້ອື່ນມັນໝົດໄປໄດ໋. ແຕ່ຖ້າພີ່ນ້ອງບໍ່ເອົາຂອງຂວັນຊິ້ນນີ້ນະ ຂອງຂວັນອັນຕະຫຼອດໄປໂຕນີ້ນະ ຄືພະເຈົ້າ ທ່ານຈະມີຄວາມລຳບາກ ຈະຈິບຫາຍນະ. ແຕ່ແນວອື່ນມັນກໍຈະຫາຍໄປ ໄດ້ລົດໄດ້ລາງ ໄດ້ເງິນໄດ້ຄຳ ໄດ້ຫຍັງກໍແລ້ວແຕ່ ມັນມີມື້ຫາຍໄປ ໄດ້ສິ່ງໄດ້ຂອງ. ແຕ່ຖ້າພີ່ນ້ອງບໍ່ໄດ້ພະເຈົ້າ ຂອງຂວັນທີ່ມາຈາກພະເຈົ້າ ພີ່ນ້ອງບໍ່ໄດ້ຫຍັງເລີຍນະ. ເອເມນ. ຂອບຄຸນພະເຈົ້າ. ເອເມນ. ຂອບຄຸນພະເຈົ້າ. ໃນຂໍ້ຕໍ່ໄປບາດນີ້ ພະເຈົ້າມີຄວາມຮັກບາດນີ້ ຄັນເຮົາມີຄວາມຮັກເປັນໃດ ຄົນເສດຖີກໍບໍ່ສາມາດຊິເຮັດຫຍັງໄດ້ນະ ບໍ່ສາມາດບັງຄັບຕົວເອງ ຈະໄປຊ່ວຍໃຫ້ຄົນທຸກ ກໍຢ້ານເງິນຕົວເອງໝົດ ຂາດບັນຊີບໍ່ໄດ້. ສະນັ້ນຈຶ່ງວ່າໃນລັກສະນະສີ່ຢ່າງທີ່ເຮົາ ຄວາມຮັກຂອງພວກເຮົາ ເຮົາມາຕົກຢູ່ໃນຂໍ້ທີສີ່ ອ່ານການອຸເບກຂາ ການອຸເບກຂາຢູ່ໃນພາສາບ້ານເຮົາວ່າວາງເສີຍ ເພິ່ນວ່າ ມັນວາງເສີຍບໍ່ໄດ້ດອກ ຄັນວາງເສີຍແລ້ວເຫັນຄົນທຸກກໍວາງເສີຍ ມັນບໍ່ໄດ້. ແຕ່ຢູ່ໃນພະຄຳພີແລ້ວ ການບັງຄັບຕົວເອງ ຕ້ອງບັງຄັບຕົວເອງ ໃຫ້ຢາກເຮັດໃຫ້ຄົນອື່ນມີຄວາມສຸກ ຕ້ອງບັງຄັບຕົວເອງໃຫ້ເຮັດໃຫ້ຄົນອື່ນເຂົາພົ້ນທຸກ ບັງຄັບຕົວເອງມີຄວາມຍິນດີຕໍ່ການມີຂອງຄົນອື່ນ. ເອເມນ. ຂອບຄຸນພະເຈົ້າ. ຢາກໃຫ້ຄົນອື່ນເຂົາໄດ້ດີນະ ໃຫ້ມີຄວາມຍິນດີໃນສິ່ງເຫຼົ່ານັ້ນ. ເມື່ອເຂົາເຈົ້າເອົາໝູ່ເຮົາເຂົ້າມານີ້ ເຂົາເຈົ້າຍິນດີເມື່ອເຮົາເຫັນເຮົາມີຄວາມສຸກ ເມື່ອເຮົາໄດ້ດີ ໄດ້ລົດໄດ້ລາງ ໄດ້ເຮືອນໄດ້ຊານ ເຂົາເຈົ້າມີຄວາມຍິນດີທີ່ສຸດນະ ບໍ່ໄດ້ອິດສາບັງບຽດ ຢ້ານແຕ່ເຮົາບໍ່ມີ. ສະນັ້ນຫຼາຍຄົນ ໂອ້ ອາຈານ ຄັນເວົ້າເລື່ອງໂຈນ ໃຫ້ອະທິຖານເຜື່ອມັນ ເພາະວ່າອະທິຖານເຜື່ອໂຈນ ຄືບໍ່ປ່ອຍມັນແດ່ ເພາະວ່າ ເອົາແລ້ວ ເຂົາເປັນໂຈນ ເປັນຫຍັງເຂົາຈັ່ງເປັນ? ເຂົາບໍ່ມີ ເຂົາໄປຫາລັກເດ້. ອະທິຖານເພື່ອເຂົາ ເພື່ອເຂົາຈະພົ້ນທຸກ ໃຫ້ເຂົາເປັນເສດຖີຈັກມື້ໜຶ່ງ ເຂົາກໍເຊົາເປັນໂຈນແຫຼະ. ໃຫ້ພະເຈົ້າອວຍພອນເຂົານະ. ເມື່ອຊີວິດເຂົາພົ້ນຈາກການເປັນໂຈນ ເຮົາກໍຍິນດີນະ. ເອາເມນ ຂອບຄຸນພະເຈົ້າ. ເຮົາຕ້ອງຍິນດີ ອາຈານ ເຮົາຕ້ອງບັງຄັບເຮົາເອງ ເພື່ອຈະເຮັດສິ່ງເຫຼົ່ານີ້ໄດ້ນະ. ການບັງຄັບເຮົາເອງເກີດມາຈາກໃສບາດນີ້? ເກີດຈາກການມີພະເຈົ້າ. ຖ້າບໍ່ຮູ້ຈັກພະເຈົ້າກໍບໍ່ບັງຄັບຕົວເອງບໍ່ໄດ້ໂຕນີ້. ມີແຕ່ການເຫັນແກ່ໂຕເທົ່ານັ້ນນະ. ເຮົາເຮັດຫຍັງໃຫ້ຄົນອື່ນບໍ່ໄດ້ນະ ເພາະເຮົາເຫັນແກ່ໂຕ. ມີເງິນເຮົາກໍຫວງໄວ້ ມີຄຳມີຊັບສິນທອງຄືກັນ ບໍ່ຢາກໃຫ້ຜູ້ໃດທັງນັ້ນ. ກໍຄິດເຖິງຊີວິດຂອງຊົນຊາດລາວເຮົາໃນສະໄໝກ່ອນ ເມື່ອ 10 ກວ່າປີຜ່ານມາ ເປັນຈັ່ງໃດ? ມີຄົນໜຶ່ງທີ່ລາວມີຂີ້ດິນຕິດສະຖານທີ່ບ້ານພັກຂອງທ່ານ ຈູມມາລີ ໄຊຍະສອນ ອະດີດປະທານປະເທດລາວ ຢູ່ເມືອງເຊໂປນ. ສ່ວນໜຶ່ງໄປຕິດຂີ້ດິນຂອງທ່ານ ເພິ່ນໝາຍມາແລ້ວກໍຖືກຂີ້ດິນຂອງທ່ານ ຈູມມາລີ ໄຊຍະສອນ. ແຕ່ລາວບໍ່ໄດ້ປຸກເຮືອນແລ້ວ ເຮັດແນວໃດຊັ້ນ? ເມື່ອເຫັນເປັນແນວນັ້ນ ບໍ່ໄດ້ ຢູ່ບໍ່ໄດ້ເດ້. ກໍຕ້ອງໄດ້ເອົາອອກ ອອກໜີຈາກຂີ້ດິນຂ້ອຍ. ທ່ານ ຈູມມາລີ ວ່າແນວນັ້ນເດ້. ບໍ່ເຮັດໃຫ້ເຮືອນກໍບໍ່ໄດ້ມ້າງ ມັນປຸກໄດ້ຫຼັງບັກໃຫຍ່ນີ້. ໂອ້ ໜ້າສົງສານ ເປັນສິ່ງທີ່ເປັນໜ້າເວທະນານະ. ສະນັ້ນ ຊາວບ້ານຂ້າງຄຽງເຫຼົ່ານັ້ນ ເມືອງເຊໂປນນະ ກໍພາກັນໄປຫາມເຮືອນພໍ່ເຖົ້ານັ້ນອອກຈາກດິນຂອງທ່ານ ຈູມມາລີນະ ຫາມເຮືອນທາງຫຼັງ ພີ່ນ້ອງ. ຂອບຄຸນພະເຈົ້າ. ເອເມນ. ນີ້ຈັ່ງວ່າເຮົາມີນະ ເຮົາບໍ່ເຫັນຄົນອື່ນ ບໍ່ຢາກໃຫ້ຄົນອື່ນ ບໍ່ຢາກໃຫ້ຄົນອື່ນພົ້ນທຸກ ບໍ່ຢາກໃຫ້ຄົນອື່ນມີຄວາມສຸກ ບໍ່ໄດ້ຍິນດີໃນເມື່ອເຂົາໄດ້ດີນະ. ເອເມນ. ຂອບຄຸນພະເຈົ້າ. ນີ້ແຫຼະພີ່ນ້ອງ ຖ້າພີ່ນ້ອງມີນະ ບັງຄັບຕົວເອງໃຫ້ຕັດສິນໃຈ ໃຫ້ຊ່ອຍເຂົາ ຢ່າໃຫ້ສິ່ງເຫຼົ່ານີ້ເກີດຂຶ້ນ. ສະນັ້ນມື້ນີ້ຈຶ່ງວ່າມີເລື່ອງໜຶ່ງທີ່ບອກກັບພີ່ນ້ອງວ່າ ມີເດັກນ້ອຍຄົນໜຶ່ງ ຢູ່ໃນໂບດແຫ່ງໜຶ່ງ ຕັ້ງຕົ້ນຄຣິສມາດບັກໃຫຍ່ເລີຍ. ໃນກ້ອງຕົ້ນຄຣິສມາດມັນມີຫຍັງບາດນີ້? ມີຫໍ່ຂອງຂວັນແມ່ນບໍ່? ຫໍ່ຂອງຂວັນກອງຢູ່ໃນພື້ນຕົ້ນຮົ່ມກາລະພຶກນັ້ນແຫຼະ. ເຖິງວ່າລາວກັບເດັກນ້ອຍແຕ່ລະຄົນນະ ເຂົ້າໄປ ບາດນີ້ເຂົ້າໄປເບິ່ງ ເດັກນ້ອຍກໍຕາມຈຳນວນນະ ໃຜກໍເປີດເບິ່ງກ່ອງໃດຂອງໃຜ ກ່ອງໃດຂອງໃຜ ວ່າຊັ້ນຊະ. ຜູ້ນັ້ນກໍໄປເບິ່ງກໍເຫັນຊື່ຕົວເອງ ຜູ້ນີ້ໄປເບິ່ງກໍເຫັນຊື່ຕົວເອງ. ກ່ອງຂອງຂວັນກໍໄດ້ ກ່ອງນ້ອຍກ່ອງໃຫຍ່ກໍແລ້ວແຕ່ ແຕ່ຂໍໃຫ້ມີຊື່ນະ. ແຕ່ເດັກຊາຍຄົນນັ້ນນະ ລາວໄປແລ້ວລາວເປີດຫາຊື່ບໍ່ເຫັນນຳໝູ່ເດ້ ໃນຈຳນວນເດັກທັງຫຼາຍນະ ໜຶ່ງໃນນັ້ນຄືລາວບໍ່ມີຊື່. ໂອ້ ເອເມນ ຂອບຄຸນພະເຈົ້າ. ໃນທຳອິດ ຄວາມຄິດທຳອິດລາວກໍວ່າ ໂອ້ ມາມື້ນີ້ບໍ່ໄດ້ຂອງຂວັນ ຕ້ອງເມືອແຫຼະ ບໍ່ຢູ່ໃນໂບດແຫຼະ ບໍ່ຢູ່ເຮັດຫຍັງ ພໍຢູ່ກໍບໍ່ໄດ້ຂອງຂວັນນຳໝູ່. ລາວຕ້ອງຕັດສິນໃຈເມືອ ເພາະວ່າບໍ່ມີຂອງຂວັນ ບໍ່ມີຊື່ຮັບນຳໝູ່ເດ້. ອາເມນ ຂອບຄຸນພະເຈົ້າ. ໃນເມື່ອລາວຕັດສິນໃຈຍ່າງອອກຈາກໂບດນະ ລາວຊິເມືອເດ້ ເພາະວ່າລາວບໍ່ໄດ້ຂອງຂວັນ. ມາຮອດປະຕູໂບດ ລາວກໍໄປເຫັນຮູບບາດນີ້ ໄປເຫັນຮູບອົງພະເຢຊູອຸ້ມແກະຢູ່. ໂອ້ ຂະນັ້ນລາວຈຶ່ງນຶກຂຶ້ນໄດ້ວ່າ ໂອ້ ຂ້ອຍຍັງບໍ່ໄດ້ຂອງຂວັນອັນນີ້ໃດ໋ ລາວວ່າ ຊັ້ນແລ້ວຂ້ອຍເມືອບໍ່ໄດ້ ລາວວ່າ. ລາວເວົ້າໃສ່ພະເຈົ້າເອງລາວນະ. ສະນັ້ນລາວຈຶ່ງຕັດສິນໃຈກັບເຂົ້າມາໂບດອີກ ກັບເຂົ້າມາ ເພາະລາວຄິດວ່າລາວບໍ່ໄດ້ຮັບຂອງຂວັນທີ່ມາຈາກພະເຈົ້າ. ລາວກັບເຂົ້າມາໃນວິຫານອີກ ນະມັດສະການຮ່ວມກັນກັບ ໃນເມື່ອການເທດສະໜາສຸດ ສິດຍາພິບານເທດສະໜາສຸດລົງ ເອີ້ນຄົນເຊື່ອພະເຈົ້າ ຮັບເອົາພະເຈົ້າ. ຜູ້ທີ່ມີຂອງຂວັນທັງຫຼາຍເຂົາບໍ່ອອກນະ ໃຜໃດກໍຈະໄດ້ພໍແຮງແລ້ວເດ້ ອອກໄປຫຍັງ ໄປຮັບເອົາຫຍັງອີກ ເພາະຂອງຂວັນກໍຢູ່ໃນພື້ນຕົ້ນກາລະພຶກໃຫຍ່ເບິດແຫຼະ ຕົ້ນຄຣິສຕະມາດຫັ້ນແຫຼະ. ບ້ານເຮົາຕົ້ນກາລະພຶກ. ສະນັ້ນເດັກຊາຍຄົນນັ້ນຍ່າງອອກໄປ ຮັບເຊື່ອ ຮັບເອົາພະເຈົ້າ. ເປັນຂອງຂວັນທີ່ລ້ຳຄ່າທີ່ມາຈາກພະເຈົ້າ ຄືເຊື່ອພະເຢຊູຄຣິດ ມອບຊີວິດໄວ້ກັບອົງພະເຢຊູຄຣິດ ເຊື່ອພະເຈົ້າ ເອົາຄວາມພົ້ນ. ຂອບຄຸນພະເຈົ້າສຳລັບລາວ ຊີວິດຂອງລາວ ຕັດສິນໃຈຮັບເອົາພະເຈົ້າ ອັນເປັນຂອງຂວັນທີ່ມາຈາກພະເຈົ້າອັນລ້ຳຄ່ານະ. ເຖິງແມ່ນວ່າສິ່ງຂອງຕ່າງໆຢູ່ໃນຮົ່ມຕົ້ນຄຣິສຕະມາດນັ້ນບໍ່ແມ່ນຂອງລາວ ແຕ່ລາວເອົາພະເຈົ້າໄວ້ໃນຊີວິດຂອງລາວ. ຂອບຄຸນພະເຈົ້າ. ເອເມນ. ພີ່ນ້ອງຄືກັນວັນນີ້ນະ ຖ້າພີ່ນ້ອງຍ່າງເຂົ້າໄປໃນໂບດນະ ບາງເທື່ອໄປກິນລາບຄວາຍ ບາງເທື່ອກໍໄປກິນລາບງົວ ລາບເປັດ ລາບໄກ່ ຫຼືວ່າຈິດໃຈມຸ່ງໜ້າໃສ່ແຕ່ຂອງຂວັນ. ຖ້າພີ່ນ້ອງບໍ່ໄດ້ນະ ຂອງຂວັນນັ້ນນະ ທາງຄຣິສຕະຈັກເຂົາໃຫ້ບໍ່ພໍ ຢ່າເສຍໃຈນະ ແຕ່ຢ່າລືມພີ່ນ້ອງຕັດສິນໃຈຮັບເອົາພະເຈົ້ານະ. ພະເຈົ້າຄືອົງພະເຢຊູຄຣິດ ເຊິ່ງເປັນຂອງຂວັນອັນລ້ຳຄ່ານະ ໄວ້ເປັນຂອງພີ່ນ້ອງນະ. ແຕ່ພະເຈົ້າຈະຢູ່ກັບທ່ານ ແລະ ຄວາມຮັກຈະຢູ່ກັບທ່ານ. ທ່ານໄດ້ທຸກຢ່າງເຕັມໄປບໍລິບູນ ເໝືອນດັ່ງເດັກຊາຍຄົນນັ້ນນະ ທີ່ເຂົາໄດ້ພະເຈົ້າ ໄດ້ຄວາມຮັກ ໄດ້ອົງພະເຢຊູຄຣິດເປັນຂອງຂວັນທີ່ໃຫຍ່ທີ່ສຸດນະພີ່ນ້ອງ. ບໍ່ມີຫຍັງເທົ່າພະເຢຊູຄຣິດ. ຂອງຂວັນລົດລາງຫຍັງກໍແລ້ວແຕ່ ພະເຈົ້າໄດ້ສົ່ງຂອງຂວັນອັນລ້ຳຄ່າມາພີ່ນ້ອງ. ເຊີນຮັບເອົາພະເຢຊູນັບແຕ່ວັນນີ້ນະ. ເອເມນ. ຂອບຄຸນພະເຈົ້າ. ຂອບຄຸນພະເຈົ້າພີ່ນ້ອງ. ຖ້າພີ່ນ້ອງມີພະເຈົ້າເມື່ອໃດນະ ມີຄວາມຮັກ ຖ້າພີ່ນ້ອງຈະປະສົບຄວາມສຳເລັດໃນຊີວິດ ທັງໃນຊີວິດນີ້ ແລະ ໃນຊີວິດ ເອເມນ. ຂອບຄຸນພະເຈົ້າ. ເອເມນ. ວັນນີ້ນະ ຖ້າພີ່ນ້ອງບໍ່ທັນໄດ້ຮັບເຊື່ອພະເຈົ້າ ທັນໄດ້ມີພະເຈົ້າໃນຊີວິດ ບໍ່ທັນໄດ້ຂອງຂວັນນະ ເຊີນຮັບເອົາພະເຈົ້າ. ທ່ານຈະຢູ່ໃສກໍແລ້ວແຕ່ ຢູ່ໃນໂບດໃນວິຫານ ຢູ່ໃນບ້ານໃນຊ່ອງ ຢູ່ໃນທົ່ງໄຮ່ທົ່ງນາ ລົງມາຄືນນະ ເຊື່ອພະເຈົ້າ, ມອບຊີວິດໃຫ້ກັບພະເຈົ້າ. ນັບແຕ່ວັນນີ້ເປັນຕົ້ນໄປ. ຂໍໃຫ້ພະເຈົ້າອວຍພອນພີ່ນ້ອງທຸກຄົນ ແລະ ທຸກສິ່ງທີ່ມາຈາກພະເຈົ້າຈະຢູ່ກັບທ່ານ ແລະ ຄວາມຮັກທີ່ມາຈາກພະເຈົ້າຈະຢູ່ກັບທ່ານ. ແຕ່ວັນນີ້ກ່ອນຈາກໄປນະ ກ່ອນສິ້ນສຽງຄຳເທດສະໜາ ຫຼື ທີ່ທ່ານຟັງຢູ່ວັນນີ້ນະ ຢ່າລືມນະ ຕັດສິນໃຈນະ ເພາະວັນໜ້ານະ ທ່ານຈະບໍ່ໄດ້ຍິນອີກ ອາດຈະບໍ່ໄດ້ຍິນອີກ. ແຕ່ວັນນີ້ເປັນວັນຂອງທ່ານ ຢ່າລໍຖ້າມື້ອື່ນ ຖ້າມື້ອື່ນນະ ບໍ່ມີມາຈັກເທື່ອ ແຕ່ວັນນີ້ນະ ຢ່າສົນໃຈວ່າ ມື້ນີ້ນຸ່ງເຄື່ອງບໍ່ດີ ຍັງຢູ່ໃນທົ່ງໄຮ່ທົ່ງນາ ຮັບເຊື່ອພະເຈົ້າບໍ່ໄດ້ດອກ. ຍັງຢູ່ໃນກົກໄມ້ໃນກາງປ່າ ຮັບເຊື່ອພະເຈົ້າບໍ່ໄດ້. ຖ້າພີ່ນ້ອງມີໂອກາດເບິ່ງຢູ່ໃນກາງປ່າ ຟັງເທດສະໜາມື້ນີ້ ເຊີນຮັບຟັງພະເຈົ້າ ເຊື່ອພະເຈົ້າ. ແຕ່ທ່ານນັ່ງຢູ່ຫ້ອງລາຫ້ອງການນະ ໂອ້ ຍັງບໍ່ທັນເຖິງເວລາໄປໂບດ ຮັບເຊື່ອບໍ່ໄດ້. ເຊີນຄຸກເຂົ່າລົງໃນທີ່ນັ້ນ ຮັບເອົາພະເຈົ້າ. ຢູ່ໃນພາເຂົ້າກໍແລ້ວແຕ່ ຖ້າພີ່ນ້ອງມີໂອກາດເບິ່ງ ຕັດສິນໃຈຮັບເອົາພະເຈົ້າໃນພາເຂົ້ານັ້ນແຫຼະ. ເອເມນ. ຂອບຄຸນພະເຈົ້າ. ຖ້າພີ່ນ້ອງອາບນ້ຳຢູ່ ຈົ່ງຍົກມືຂຶ້ນ ຮັບເຊື່ອພະເຈົ້າໃນບ່ອນທີ່ທ່ານອາບນ້ຳ. ເອເມນ. ຂອບຄຸນພະເຈົ້າ. ແຕ່ວັນນີ້ເປັນວັນຂອງທ່ານ, ແຕ່ມື້ອື່ນທ່ານຈະຄິດວ່າທ່ານຈະມີຊີວິດອີກ. ທ່ານຈະບໍ່ເຫັນມັນອີກມື້ອື່ນ ເຖິງມີຊີວິດຢູ່. ແຕ່ທ່ານຈະບໍ່ເຫັນມັນອີກ. ແຕ່ວັນນີ້ເປັນວັນຂອງທ່ານ. ຢ່າເອົາເລື່ອງອະດີດມາເປັນສິ່ງທີ່ຕັດສິນໃຈອະນາຄົດ. ສິ່ງທີ່ຜ່ານມາວານນີ້ມັນມາບໍ່ໄດ້. ແຕ່ມື້ນີ້ເປັນມື້ຂອງເຮົາ. ຕ້ອງເອົາມື້ນີ້ເປັນສິ່ງທີ່ຕັດສິນໃຈອະນາຄົດຂອງເຮົາ. ຂອບຄຸນພະເຈົ້າ. ຂອບຄຸນພະເຈົ້າສຳລັບມື້ນີ້ນະ. ອະນຸໂມທະນາສາທຸ ຂອບຄຸນສຳລັບທຸກສິ່ງ. ສັນລະເສີນ ແລະ ຂອບຄຸນພະອົງສຳລັບພະວັດຈະນະວັນນີ້. ຂອບຄຸນສຳລັບທີ່ພະອົງຊົງໃຫ້ໂອກາດແກ່ໝູ່ຂ້ານ້ອຍ ໄດ້ປະກາດຂ່າວປະເສີດໃຫ້ໄປເຖິງທຸກໆຄົນໃນທຸກສະຖານທີ່, ທຸກບ່ອນ, ໃນບ່ອນຢູ່ບ່ອນນອນ, ໃນບ່ອນເຮັດລາເຮັດການ, ໃນບ່ອນຖາງໄຮ່ຖາງສວນ, ໃນບ່ອນກິນເຂົ້າກິນປາ, ທຸກຄົນໄດ້ຮັບພະເຈົ້າ. ຂໍໃຫ້ພະອົງຊົງສະຖິດຢູ່ນຳພີ່ນ້ອງທຸກຄົນ, ອະໄພບາບແກ່ທຸກຄົນທີ່ຍັງເຮັດຜິດເຮັດບາບຢູ່, ພະອົງເຈົ້າ. ຈຶ່ງຂໍຂອບຄຸນພະອົງສຳລັບທຸກສິ່ງ. ຂໍໃຫ້ພະນາມຂອງພະອົງຈົ່ງສະຖິດຢູ່ນຳທຸກບ່ອນທຸກແຫ່ງ, ນຳທຸກຄົນ, ທຸກຊົນຊາດ, ທຸກຊົນເຜົ່າ. ຄວາມຄຽດ, ລັງກຽດ, ຄຽດຊັງ, ຂໍໃຫ້ຄວາມຮັກມາແທນທີ່ຢູ່ໃນຈິດໃຈຂອງທຸກໆຄົນ. ຄືພະນາມຂອງອົງພະເຢຊູຄຣິດ, ອົງເປັນພະເຈົ້າ, ເປັນຄວາມຮັກ. ເມື່ອໃດພະອົງ, ພະອົງເປັນທຸກສິ່ງ. ຈຶ່ງວັນນີ້ຂໍພະອົງຈົ່ງອະໄພບາບແກ່ໝົດທຸກຄົນ, ປິ່ນປົວຜູ້ຍັງເປັນພະຍາດ, ເຈັບໄຂ້ໄດ້ໜາວ, ຂໍພະອົງຈົ່ງສະຖິດຢູ່ນຳ, ຄຸ້ມຄອງ ແລະ ເລົ້າໂລມທຸກຄົນທີ່ມີຄວາມທຸກໂສກ. ການຈາກໄປຂອງຍາດຕິພີ່ນ້ອງຂອງຂ້າເຈົ້າ, ແຕ່ວັນນີ້ຂໍໃຫ້ພະເຈົ້າຄຸ້ມຄອງເລົ້າໂລມຈິດໃຈຍາດຕິພີ່ນ້ອງ. ຂໍພະອົງຈົ່ງໃຫ້ໂອກາດຂ້າເຈົ້າ. ຂໍພະອົງຈົ່ງໄດ້ເລົ້າໂລມຈິດໃຈ, ຈິດວິນຍານຂອງຜູ້ທີ່ຈາກໄປ. ຂ້າເຈົ້າກໍຂໍຂອບຄຸນພະອົງສຳລັບທຸກສິ່ງເຫຼົ່ານັ້ນ. ຂໍໃຫ້ດວງວິນຍານຂອງຜູ້ທີ່ຈາກໄປຈາກໂລກນີ້ ຈົ່ງຢູ່ອ້ອມກອດຂອງອົງພະຜູ້ເປັນເຈົ້າ. ຂໍຄວາມຮັກຈົ່ງມີຜູ້ທີ່ຍັງມີຊີວິດຢູ່. ຖ້າເຂົາຍັງມີໂອກາດ, ຂໍໃຫ້ເຂົາຈົ່ງຕັດສິນໃຈເຊື່ອພະເຈົ້າ, ຮູ້ຈັກກັບພະເຈົ້າ, ຮູ້ຈັກໃນພະນາມຂອງພະເຢຊູຄຣິດເຈົ້າ. ຜູ້ທີ່ເຈັບໄຂ້ໄດ້ພະຍາດເໝືອນກັນ, ຂໍພະອົງຈົ່ງປິ່ນປົວ. ຜູ້ທີ່ນັ່ງລໍເຂັນຢູ່ຄືກັນ ພະອົງເຈົ້າ ຂໍພະອົງຈົ່ງໄດ້ຈັບແຂນເຂົາລຸກຂຶ້ນ ໃຫ້ເຂົາເຈົ້າຢືນຂຶ້ນ ຍົກມືຂຶ້ນເຊື່ອພະເຈົ້າ ຍົກມືຂຶ້ນສັນລະເສີນພະເຈົ້າ ຮ້ອງອອກໃນພະນາມຂອງພະອົງ ເພື່ອຄວາມພົ້ນຈະມາເຖິງແທນທີ່ຄວາມລຳບາກທີ່ມີຢູ່. ຈະຂໍຂອບຄຸນພະອົງສຳລັບຢ່າງ ເຂົ້າປາອາຫານ ເຮືອນຊານບ້ານຊ່ອງ ກໍແລ້ວແຕ່ທີ່ພີ່ນ້ອງມີ ແລະ ພະອົງປະທານໃຫ້. ຂໍໃຫ້ສິ່ງເຫຼົ່ານັ້ນຈົ່ງຢູ່ກັບພີ່ນ້ອງຕະຫຼອດໄປ ຈົນກວ່າສິ້ນໂລກນີ້ ຈົນກວ່າຊີວິດຈະຈາກໂລກນີ້ໄປ. ກໍຂໍຂອບຄຸນພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າ. ເອເມນ ເອເມນ. ເອເມນ.